100,000 ກີບ ອັນນີ້ສາທຸອະນຸໂມທະນານຳເດີເນາະ. ໄດ້ມາຕໍ່ເນາະ ຜ້າປ່າໃນຄາວຄັ້ງນີ້ ຂໍໃຫ້ເປັນເຫດເປັນປັດໄຈໃຫ້ຄອບໃຫ້ຄົວ ນຳມາຊຶ່ງຄວາມສຸກເຢັນ ນຳມາຊຶ່ງຄວາມຈະເລີນຮຸ່ງເຮືອງ ຢ່າງຍິ່ງໆຂຶ້ນໄປຕາມຄວາມປະສົງປາດຖະໜາທຸກປະການເທີ້ນ. ເອົາ ສາທຸເນາະ. ນອກຈາກນັ້ນກໍຍັງມີທາງແມ່ອອກວຽງສະຫວັນເນາະ ພ້ອມຄອບຄົວກໍມາຕໍ່ຍອດອີກໄດ້ເນາະ 100,000 ກີບ. ໃຫ້ທາງຄະນະກຳມະການເພິ່ນໄດ້ຈົດແຕ້ມຖ້າເນາະ ເວລານັ້ນ ທາງພໍ່ສຸກ ແລ້ວກໍທາງຄູບາອາຈານ ທາງພະອາຈານຕະພະວິເສດ ຖືວ່າໄດ້ນຳຜ້າປ່າຕອນນີ້ທັງສອງສາຍໄດ້ມາຮອດມາເຖິງແລ້ວ ພໍ່ແມ່ຄູບາອາຈານ. ຄັນຊັ້ນລຳດັບຕໍ່ໄປກໍຊິໄດ້ເຂົ້າສູ່ພິທີການແຫ່ເນາະ. ສະນັ້ນຂ້ານ້ອຍຂໍກາບອາລາທະນານິມົນເດີ ຂ້ານ້ອຍເດີ ພໍ່ແມ່ຄູບາອາຈານ. ສະບາຍດີທຸກຄົນ, ມື້ນີ້ນ້ອງປຶ້ມກໍຈະໄດ້ມາພາກຄລິບສຽງເອົາອີກເດີ ເພາະວ່າຢູ່ວັດສຽງດັງເນາະ ກໍຊິບໍ່ໄດ້ຍິນສຽງນ້ອງປຶ້ມປານໃດ. ນີ້ແມ່ນງານບຸນຜ້າປ່າສາມັກຄີ ຢູ່ທີ່ວັດປ່າແກ້ວບຸນທັນ ບ້ານດົງໜອງຂຸນ ເມືອງຈຳພອນ ແຂວງສະຫວັນນະເຂດເດີທຸກຄົນ. ເຊິ່ງໝູ່ບ້ານນີ້ແມ່ນຈະຕໍ່ແດນກັບໝູ່ບ້ານຂອງນ້ອງປຶ້ມເດີ. ເຊິ່ງຢູ່ໃນຕົວເມືອງຄືກັນເດີ. ໂຮງຮຽນເຮົາກໍເລີຍໄດ້ມີສ່ວນຮ່ວມໃນການທຳບຸນຜ້າປ່າໃນປີນີ້ເນາະທຸກຄົນ. ເປັນຄັ້ງແລກຂອງນ້ອງປຶ້ມເລີຍທີ່ໄດ້ມາຈັບປ້າຍເນາະ ຮ່ວມງານບຸນຜ້າປ່ານຳເພິ່ນຢູ່ວັດແຫ່ງນີ້ເດີ. ຕອນນີ້ເພິ່ນກຳລັງກຽມແຫ່ ຄົນຫຼາຍໆທຸກຄົນ. ບໍ່ໄດ້ມີແຕ່ຄົນໃນໝູ່ບ້ານເນາະ, ຜ້າປ່າແມ່ນຈະມາຈາກບ່ອນອື່ນ ຢູ່ເມືອງອື່ນແຂວງອື່ນກໍມາເດີ. ສ່ວນຫຼາຍຄົນນີ້ເນາະ ຈະມາຈາກຫຼາຍໝູ່ບ້ານ ແລ້ວກະຫຼາຍຕົວເມືອງທຸກຄົນ. ນອກຈາກນີ້ກະຕ່າງແຂວງເນາະ ເພິ່ນຈະມາຫຼາຍໆບ່ອນເລີຍ, ຄົນຫຼາຍແຮງທຸກຄົນ. ແລ້ວກະຈະມີໂຮງທານນຳເດີ. ຕາມທີ່ນ້ອງປຶ້ມໄດ້ຍິນເພິ່ນປະກາດເນາະທຸກຄົນ, ຢູ່ສະຫວັນວຽງຈັນພຸ້ນກະມີເນາະ ທີ່ວ່າເພິ່ນມາທຳບຸນຮ່ວມເນາະ, ທຳບຸນຮ່ວມກັນໃນງານບຸນຜ້າປ່າສາມັກຄີນີ້ທຸກຄົນ. ເຊິ່ງຕອນແຫ່ແມ່ນນ້ອງປຶ້ມຈະບໍ່ໄດ້ຖ່າຍຄລິບເດີທຸກຄົນ ເພາະວ່ານ້ອງປຶ້ມຄາຈັບປ້າຍເນາະ, ບໍ່ມີໃຜມາຈັບກ້ອງໃຫ້ນ້ອງປຶ້ມ, ກໍເລີຍໄດ້ຖ່າຍພາບບັນຍາກາດສ່ວນເລັກນ້ອຍໃຫ້ທຸກຄົນເນາະ ໄດ້ເບິ່ງງານປະເພນີບຸນຜ້າປ່າຢູ່ຝັ່ງລາວເດີ. ພ້ອມດ້ວຍພະສົງເນາະ ສາມະເນນຈາກຫຼາຍວັດ ຫຼາຍບ້ານ ໝູ່ບ້ານຄືກັນ ເພິ່ນໄດ້ມາຮ່ວມທຳບຸນຜ້າປ່າສາມັກຄີ ເພື່ອວ່າເພິ່ນຈະສ້າງສາລາເນາະທຸກຄົນ. ທາງນີ້ຈະເອີ້ນວ່າສາລາ ຫຼືວ່າອີ່ຫຍັງ ຫໍບໍ ຫໍແຈກທຸກຄົນ. ເພິ່ນກຳລັງສ້າງເນາະ ກຳລັງກໍ່ສ້າງຂຶ້ນຢູ່ໃນວັດປ່າແຫ່ງນີ້. ນ້ອງປຶ້ມກໍຈະຕັດພາບມາຕອນທີ່ວ່າແຫ່ແລ້ວເນາະທຸກຄົນ, ຫຼັງຈາກທີ່ວ່າແຫ່ຜ້າປ່າເຂົ້າແລ້ວເນາະ ເພິ່ນກຳລັງຈະເຂົ້າພິທີທາງສາສະໜາເດີທຸກຄົນ. ສ່ວນວ່າທາງນ້ອງປຶ້ມກັບຄູເນາະ ກັບນາຍຄູເພິ່ນກໍຊິພາທຸກຄົນໄປເບິ່ງເນາະ ໄປໂຮງທານທຸກຄົນ. ເພາະວ່າອາກາດມື້ນີ້ຮ້ອນໆທຸກຄົນ, ໂຮງທານນີ້ນ້ຳໜ້າຈະຂາຍດີເນາະທຸກຄົນ, ເພິ່ນກໍມີຫຼາຍຢ່າງ, ນ້ອງປຶ້ມຊິພາໄປເລາະເບິ່ງເລີຍເດີ. ເໝືອນກັບໂອດເຫັດໂພນ ອັນນີ້ສະໝັກສະໝານສາມັກຄີກັນ. ອັນນີ້ກໍຈະເປັນໂຮງທານເດີ, ຊິພາທຸກຄົນໄປເບິ່ງໂຮງທານເດີ. ຈະມີຫຼາຍ, ນ້ອງປຶ້ມກໍຫາກໍເຄີຍມາຄັ້ງແລກໄດ້ແຫ່ຜ້າປ່າຢູ່ນີ້ເນາະ, ໄດ້ມາຈັບປ້າຍ ກໍໄດ້ມາ ຊິພາມາເບິ່ງໂຮງທານ. ສະບາຍດີ. ສະບາຍດີ ສະບາຍດີ. ອັນນີ້ກໍເປັນໂຮງທານບໍ່ແມ່? ເພິ່ນເຮັດໂຮງທານຫຍັງມື້ນີ້? ໂຮງທານເຂົ້າປຸ້ນ ເຝີບໍແມ່? ມີກະທິບໍ ຫຼືເຝີ? ຂໍທານແດ່ເດີ. ເພິ່ນຕຽມຖ້າເນາະ. ທາງນີ້ກໍຈະເປັນໂຮງທານນ້ຳ. ທາງນັ້ນກໍເປັນໂຮງທານ. ຄົນມາຫຼາຍບ່ອນເນາະທຸກຄົນ, ມາຫຼາຍບ່ອນ ຫຼາຍບ້ານ ຫຼາຍເມືອງ ໄດ້ມາພົບກັນ. ທາງນີ້ແລ້ວ ແລ້ວກໍຕາມຫາໂຮງທານໄດ໋ ບາດນີ້ໄດ໋. ມາຕໍ່ຄິວເອົາກັນເດີທຸກຄົນ, ນ້ຳເຢັນ ຮ້ອນ ອາກາດຮ້ອນແຮງໆ. ໂດຍໂຮງທານເພິ່ນເຄີຍມາເຮັດໃຫ້ນັກຮຽນໃນໂຮງຮຽນເນາະ. ອຸ້ຍ ຕໍ່ຄິວເດີ ມັນອາກາດຮ້ອນ. ທາງນີ້ກໍມີເນາະ ເບື້ອງນີ້ກໍມີ. ສ່ວນຫຼາຍຈະເປັນໂຮງທານນ້ຳ ນ້ຳເຢັນ ເຝີ ເຂົ້າປຸ້ນ. ຄູບາອາຈານເຮົາ ພະອາຈານ ພະອາຈານສຸກັນເນາະ ຫົວໜ້າເຜີຍແຜ່ເມືອງໄຊພູທອງ ກະ 1000 ບາດ ສາທຸ. ຄະນະສົງວັດໃຫຍ່ເມືອງພີນ ຮ່ວມໂມທະນາຕໍ່ ກະຖິນເນາະ ຫຼືວ່າຍອດຜ້າປ່າ ສາທຸ ເພິ່ນ ໂອ້ ອະນຸໂມທະນາ ເພິ່ນກໍໄດ້ເປັນເຈົ້າພາບເຈົ້າສັດທາ ມີປັດໄຈ 5 ລ້ານກີບ ສາທຸ ເພິ່ນໂມທະນານຳພະເດດພະຄຸນພະອາຈານແກ້ວອຸດອນ ໂຊຕິທຳໂມ ປະທານ ອສ ເມືອງ ຕີຄ້ອງໃຫ້ແດ່ໂຍມ ສາທຸ 100,000 ກີບ ສາທຸ ໃຫ້ລອດພົ້ນຈົນສັບອັບປັນຍາ ຢ່າມີໂລຄາໃຫ້ສ່ວງຫາຍສະບາຍເນື້ອ ສາທຸ ຂໍອະນຸໂມທະນານຳຫຼາຍໆ ຍາດໂຍມເຮົາ ແມ່ຄຳຕາ ໄຊຍະວົງ 100,000 ກີບ ແມ່ຍ່າພູວຽງ ປາ ພະສິດທິລາດ 100,000 ກີບ ແມ່ຍ່າພູທອນ ພິມມະຈັກ 100,000 ກີບ ແມ່ຂາວໃສ ສີໃບຄຳ 50,000 ກີບ ແມ່ອອກໜູ 20,000 ກີບ ແມ່ອອກແກ້ວ ກັນຍາ ສຸທາລາດເນາະ ຄວາມຢາກໄດ້ບໍ່ມີບ່ອນຕອນ